ສະບາຍດີ, ມື້ນີ້ຈະມາບອກກ່ຽວກັບເລື່ອງທີ່ເຟສບຸກໂດນບລັອກນະ. ໃຜທີ່ໄດ້ເຈີບັນຫານີ້ເນາະ ຄວາມລະມັດລະວັງເນາະ. ມື້ນີ້ພໍດີໄດ້ຖືກບລັອກ. ຄັນຊັ້ນມື້ນີ້ຈະມາເຮັດເບິ່ງຕົວຢ່າງວ່າໂທລະສັບເວລາເມື່ອໃດທີ່ເປັນຫຍັງຢູ່ໆເຂົ້າໄປແລ້ວກົດໄລບໍ່ໄດ້ ແລ້ວເມັ້ນກໍບໍ່ໄດ້, ມັນຈະອອກມາວ່າບໍ່ສາມາດທີ່ຈະໂພສໄດ້ຈົນເຖິງວັນນີ້ວັນນີ້ນະ. ມື້ນີ້ຈະເຂົ້າໄປເບິ່ງເລີຍເນາະ. ເຮົາກໍເຂົ້າໄປທີ່ເຟສບຸກເລີຍ. ແລ້ວເຮົາຈະອອກມານີ້ເນາະ. ລອງກົດໄລເບິ່ງ. ມັນຈະອອກມາວ່າ ອີກບໍ່ດົນນີ້ເຮົາໄດ້ໂພສບາງສິ່ງບາງຢ່າງທີ່ມັນລະເມີດນະໂຍບາຍ ຫຼືວ່າກົດຂອງເຟສບຸກ. ຖ້າໃຜເຄີຍໂດນແບບນີ້ ຄວາມລະມັດລະວັງນະ. ຂະໜາດທີ່ເຮົາກົດໄລກໍຍັງບໍ່ໄດ້ເນາະ. ບາງຄົນອາດຈະກົດໄລໄດ້ ແຕ່ວ່າເມັ້ນບໍ່ໄດ້. ມັນຈະອອກມາ ດຽວຊິເມັ້ນໃຫ້ເບິ່ງເນາະ ນະ. ເຮົາຊິຂຽນ ມັນກໍບອກວ່າບໍ່ສາມາດທີ່ຈະສິດຄວາມຄິດເຫັນໄດ້ຈົນເຖິງວັນທີ 23 ກັນຍານະຮະ. ມັນລະບຸໄວ້ວ່າ 3 ວັນ. ອັນນີ້ຄືເຟສບຸກໂດນບລັອກເນາະ. ເຮົາລອງເຂົ້າໄປທີ່ກຸ່ມເນາະ, ລອງເຂົ້າໄປທີ່ກຸ່ມເບິ່ງວ່າໄດ້ບໍ່ຊີ້ນະ. ເຂົ້າໄປເບິ່ງເນາະ. ເຂົ້າໄປທີ່ກຸ່ມນີ້. ລອງມາເມັ້ນເບິ່ງເປັນແນວໃດເນາະ. ໂອເຄ ລອງກົດໄລໃນຂໍ້ນີ້ເບິ່ງ. ບໍ່ໄດ້ຄືກັນນະ. ເມັ້ນກໍບໍ່ໄດ້ຄືກັນ ຖ້າໃຜໄດ້ເຈີບັນຫາແບບນີ້ເນາະ. ບັດນີ້ລອງໂພສເບິ່ງນະຮະ. ລອງໂພສເບິ່ງວ່າເປັນແນວໃດ. ສົມມຸດວ່າໂພສຕົວນີ້ ມັນກໍບອກວ່າບໍ່ໄດ້ຄືກັນ ໂດນບລັອກວ່າຊັ້ນເນາະ. ຖືກໂດນບລັອກ. ວິທີເຮົາໄປເບິ່ງ ເຮົາຈະເຂົ້າໄປ ໃຫ້ເຮົາໄປເບິ່ງໃນເມັສເຊັນເຈີກໍຄືກັນເນາະ. ມັນຈະເຮັດໃຫ້ບໍ່ເຫັນ. ລອງເຊັກຫາໂຕນີ້ເບິ່ງ. ຫາຍແບບນີ້. ມັນຈະບອກມາວ່າບໍ່ໄດ້ຄືກັນ ທຸກຢ່າງຄືງົບກັນໄວ້ບັດດຽວເລີຍ. ອັນນີ້ແຫຼະຄືການໂດນບລັອກເນາະ. ຖ້າໃຜຍັງບໍ່ຮູ້ ຄືຄວາມລະມັດລະວັງໃນການໃຊ້ເຟສບຸກຄືກັນເນາະ. ເບິ່ງແນວໃດເນາະ. ຖ້າເກີດວ່າເຂົາເຈົ້າຈະເຕືອນຂໍ້ຄວາມມາ ເຮົາກໍເຂົ້າໄປທີ່ສາມຈຸດນີ້ເນາະ. ປຶບ ເວລານີ້ເຮົາກໍເຂົ້າເລື່ອນລົງມາເນາະ, ເລື່ອນລົງມາ ແລ້ວເຫັນຢູ່ທີ່ຈຸດວ່າຄວາມຊ່ວຍເຫຼືອ ແລະ ການສະໜັບສະໜູນ. ເຂົ້າປຶບ ມັນກໍມີຫຼາຍໆຢ່າງເນາະ. ເຮົາກໍເຂົ້າ ມີບ່ອນວ່າກ່ອງຂໍ້ຄວາມສະໜັບສະໜູນ ຊຸມໆອີ່ຫຍັງເນາະ. ຖ້າຢາກຮູ້ວ່າເຮົາໂດນບລັອກອີ່ຫຍັງ ແລ້ວເຖິງວັນຫຍັງ ເຮົາກໍເຂົ້າໄປເບິ່ງໄດ້. ເຫັນບໍ່? ມັນຈະບອກມາແບບນີ້ເນາະ. ມັນຈະບອກວ່າ ຄົນໄດ້ປິດການໃຊ້ງານບັນຊີໂຄສະນາ 1 ສິງຫາ. ເຫັນບໍ່? ອັນນີ້ເນາະ ໂດນບລັອກ. ເຂົາສົ່ງຂໍ້ຄວາມມາວ່າ ເຮົາຈະມີໂພສ ໂພສໜຶ່ງເນາະ ທີ່ຂັດຕໍ່ນະໂຍບາຍຂອງກົດຂອງເຟສບຸກ ກໍເລີຍເຮັດໃຫ້ໂດນບລັອກເນາະ. ມັນຈະບອກມາແບບນີ້ເນາະ. ແລ້ວເຮົາບໍ່ຕ້ອງໄປເຕະຫຍັງ, ຄັນໃຜຢາກເຕະກໍເຕະເນາະ. ແລ້ວເຮົາຈະມີແຕ່ວ່າວິທີແກ້ໄຂເນາະ ບໍ່ມີ ເພາະວ່າເຮົາເຮັດຜິດກົດ. ອາດຈະເປັນນຳທີ່ເຮົາໂພສບາງຢ່າງ ຫຼືວ່າເຮົາຂຽນເມັ້ນບາງຢ່າງເນາະ ທີ່ເຮັດໃຫ້ຜິດກົດ ແລ້ວເຮັດໃຫ້ເຟສບຸກເນີ້ຍ ມັນເປັນສິ່ງທີ່ບໍ່ AI ເປັນຜູ້ກວດເຮົາຕະຫຼອດເວລາເນາະ. ຖ້າໃຜທີ່ເຈີບັນຫາແບບນີ້ ແລ້ວໃຜຍັງບໍ່ເຈີເນີ້ຍ ຕ້ອງນຳເອົາໄປເປັນບົດຮຽນເນາະ. ຫ້າມໂພສບາງຢ່າງທີ່ບໍ່ດີ ເປັນຫຼາຍຄັ້ງທີ່ບໍ່ໜ້າເບິ່ງໃນສັງຄົມ ກໍຈະໂດນບລັອກແບບນີ້ເນາະ. ບາງທີເຮົາອາດຈະບໍ່ໄດ້ໂພສຂະໜາດຮ້າຍແຮງເນາະ ແຕ່ວ່າຖ້າຜິດກົດຂອງເຟສບຸກ ຕ້ອງໂດນບລັອກເຊັ່ນກັນນະ. ກໍມີແຕ່ລໍເນາະ. ດຽວຊິເຮັດຄລິບໃຫ້ເບິ່ງວ່າຫຼັງຈາກນັ້ນ ໃຫ້ຮອດວັນທີ 23 ກັນຍາມາເນີ້ຍ ມັນຊິອະນຸຍາດໃຫ້ບໍ່ເນາະ. ມື້ນີ້ກະຊິມີສ່ຳນີ້ເນາະ ສຳລັບ ມື້ນີ້ ຂໍຂອບໃຈ. ຖ້າຄລິບນີ້ໄດ້ເປັນຄວາມຮູ້ໃຫ້ທຸກຄົນ ກໍຊ່ວຍກົດໄລ ກົດແຊ ກົດ Subscribe ໃຫ້ດ້ວຍເນາະ. ຂໍຂອບໃຈ.